ຢາກຖອນຫຼຽນໄປ Binance ຍາກບໍ່? ເຮັດແນວໃດ? ມີຂັ້ນຕອນຫຍັງແດ່ໃນການຖອນຫຼຽນຈາກ BX ໄປ Binance? ຖ້າໃຜທີ່ຍັງບໍ່ຊ່າງ ແລະກະຍັງບໍ່ທັນເຄີຍຖອນເນຍ ເບິ່ງວິດີໂອນີ້ໃຫ້ຈົບ ແລ້ວເຈົ້າຈະຖອນຫຼຽນຈາກ BX ໄປ Binance ໄດ້ແບບໂຄດງ່າຍ. ດຽວເປັນແນວໃດ ໄປເບິ່ງນຳກັນເລີຍ. ສະບາຍດີທຸກໆຄົນ, ຕອນນີ້ທຸກຄົນຢູ່ໃນຊ່ອງຂອງ DMN ເພັດເນາະ ແລ້ວກະຢູ່ກັບຂ້ອຍເນາະ DMN ເພັດເນາະ. ໃນມື້ນີ້ດຽວເຮົາຈະມາເບິ່ງກັນເນາະ ຂັ້ນຕອນໃນການຖອນຫຼຽນຈາກ BX ໄປ Binance ເນາະ. ແຕ່ວ່າກ່ອນອື່ນເນຍ ຂ້ອຍຕ້ອງແນະນຳທຸກຄົນກ່ອນວ່າ ສຳລັບບັນຊີ Binance ເນາະ ທຸກຄົນຕ້ອງເປີດບັນຊີ ແລ້ວກະຢືນຢັນຕົວຕົນໃຫ້ມັນລຽບຮ້ອຍຄົບຈົບເນາະ. ສຳລັບຂັ້ນຕອນແມ່ນທຸກຄົນສາມາດໄປຫາເບິ່ງໃນ YouTube ໄດ້ເລີຍ. ເຊິ່ງຂັ້ນຕອນໃນ BX ເນາະ ທຸກຄົນກໍຈະຕ້ອງຢືນຢັນຕົວຕົນໃນ BX Trade ກ່ອນ ແລ້ວທຸກຄົນຈັ່ງສາມາດຖອນເງິນຈາກ BX ໄປ Binance ໄດ້ເນາະ. ທຸກຄົນຕ້ອງຢືນຢັນຕົວຕົນກັນເດີເນາະ. ໃຜທີ່ຍັງບໍ່ທັນໄດ້ຢືນຢັນຕົວຕົນເນາະ ໄປເບິ່ງຄລິບວິດີໂອຂອງຂ້ອຍທີ່ສອນໄປແລ້ວເນາະ ໃນຊ່ອງກ່ອນກໍໄດ້. ຫຼືໃຜທີ່ຢ້ານເນາະ ຢ້ານມັນໂອນຜິດ ຫຼືວ່າເວລາມັນມີບັນຫາຫຍັງຕ່າງໆ ບໍ່ຊ່າງແກ້ໄຂເນາະ ໃຫ້ທຸກຄົນທັກມາຫາ DMN ເພັດກ່ອນເນາະ, ທັກມາຫາຂ້ອຍກ່ອນ ເພື່ອຄວາມຊົວເນາະ ເພື່ອຄວາມປອດໄພຂອງເງິນຂອງຕົວເຈົ້າເອງເນາະ. ໃຜທີ່ບໍ່ເປັນເນາະ ໃຫ້ທັກມາຫາຕົວຂ້ອຍເດີເນາະ. ເຊິ່ງມັນກໍຈະເປັນປະມານນີ້ເນາະ. ດຽວເຮົາໄປເບິ່ງນຳກັນເລີຍ ຂັ້ນຕອນໃນການຖອນຫຼຽນຈາກ BX ໄປ Binance ເປັນແນວໃດ. ໄປເບິ່ງນຳກັນ. ຂັ້ນຕອນທຳອິດເນາະ ກໍໃຫ້ເຮົາເຂົ້າມາທີ່ສາມຂີດ ເຂົ້າມາທີ່ຄຳວ່າ Wallet ເນາະ. ນີ້ ອັນນີ້ກໍຈະເປັນຈຳນວນ USDT ຂອງຂ້ອຍເນາະ. ຫຼັງຈາກນັ້ນໃຫ້ເຮົາກົດຄຳວ່າ Withdraw ຕົວນີ້ເນາະ. ຫຼັງຈາກນັ້ນເນາະ ໃຫ້ເຮົາກົດມາເປັນ Crypto Wallet ເນາະ, ເຂົ້າໄປ Binance ເນາະ, ເຂົ້າມາຢູ່ທີ່ຄຳວ່າກະເປົາເນາະ, ເຂົ້າມາຢູ່ທີ່ຄຳວ່າເຕີມເງິນ. ຫຼັງຈາກນັ້ນຝາກເງິນເນາະ, ເຮົາກໍກົດໄປ ໃຫ້ທຸກຄົນກົດມາເປັນ USDT ເນາະ. ຕົວນີ້ແມ່ນໃຫ້ທຸກຄົນເອົາເປັນ BNB BEP20 ເດີ ທຸກຄົນເດີ. ສັງເກດເບິ່ງເນາະ, ຕ້ອງຢ້ຳວ່າຕ້ອງເປັນຕົວນີ້ເທົ່ານັ້ນເນາະ BEP20 ເນາະ. ແລ້ວໃຫ້ເຮົາສັງເກດເດີທຸກຄົນເນາະ, ໃຫ້ເຮົາສັງເກດແມ່ນລະຫັດກະເປົາເຮົາທັງໜ້າກັບທັງຫຼັງເນາະ. ອັນນີ້ຂ້ອຍໃຊ້ໂອນເປັນປະຈຳເນາະ, ຈຳນວນຫ້າໂຕ ແລ້ວກະປ້ອນລະຫັດທຸລະກຳ ແລ້ວກະວາງ 2FA ໃສ່ເນາະ. ຂັ້ນຕອນງ່າຍໆສ່ຳນີ້ແຫຼະທຸກຄົນເນາະ ໃນການໂອນຫຼຽນຈາກ BX Trade ອອກໄປ Binance ເນາະ. ນີ້ ລຽບຮ້ອຍເນາະ. ອັນນີ້ກໍຈະເປັນເນາະ ຫຼຽນທີ່ຂ້ອຍຖອນອອກໄປເນາະ 6,235 ຫຼຽນເນາະ. ແລ້ວມັນຂຶ້ນມາຕົວນີ້ເນາະ, ເຮົາກໍມາກວດສອບໃນ Binance ເນາະ ວ່າມັນຂຶ້ນມາບໍ່ເນາະ. ກໍລໍຖ້າປະມານບໍ່ເກີນ 5 ນາທີທຸກຄົນ. ນີ້ ຕອນນີ້ກຳລັງປະມວນຜົນຢູ່ເນາະ, ປະມວນຜົນເຂົ້າມາ Binance ເນາະ, ທາງ BX ໂອນມາແລ້ວເນາະ. ອັນນີ້ກໍຕ້ອງລໍຖ້າປະມານແປັບດຽວທຸກຄົນເນຍ. ດຽວຖ້າລໍເບິ່ງອີເມວມັນແຈ້ງເຕືອນມາອີກເທື່ອໜຶ່ງ. ໂອເຄ ລຽບຮ້ອຍເນາະ, ເງິນເຂົ້າມາແລ້ວເນາະ. ກໍຖືວ່າສຳເລັດເນາະ ໃນການໂອນເງິນຈາກ BX Trade ເຂົ້າມາ Binance ເນາະ. ຂັ້ນຕອນງ່າຍໆພຽງແຕ່ເທົ່ານີ້ແຫຼະທຸກຄົນ. ສຸດທ້າຍນີ້ກໍຢາກຝາກທຸກຄົນວ່າເບິ່ງໃຫ້ດີເນາະ ກ່ອນຊິໂອນເນາະ, ເພາະວ່າຄຣິບໂຕນີ້ ເວລາເຈົ້າໂອນຜິດມັນໄປເລີຍເນາະ, ມັນຈະບໍ່ສາມາດອາຍັດບັນຊີຄືເປັນທະນາຄານບໍ່, ໂອນຜິດແບບແຈ້ງທະນາຄານວ່າ ຂ້ອຍໂອນຜິດບັນຊີເດີ ຫຍັງຕ່າງໆໄດ້. ແຕ່ຖ້າເປັນຄຣິບໂຕ ເຈົ້າໂອນຜິດແລ້ວໂອນຜິດເລີຍເນາະ. ເພາະສະນັ້ນຢູ່ນີ້ມັນມີຄວາມສ່ຽງຢູ່, ຖ້າບໍ່ເຂົ້າໃຈຢູ່ໃສເນາະ ແນະນຳໃຫ້ປຶກສາຄົນທີ່ມີຄວາມຮູ້ ຫຼືວ່າໃຫ້ດີເນາະ ທັກມາຫາຂ້ອຍກ່ອນກໍໄດ້ ແລ້ວມາສອບຖາມເພີ່ມເຕີມເນາະ, ເຮັດແນວໃດເນາະ, ຊິຖ່າຍເປັນວິດີໂອ ຊິວິດີໂອຄໍ ເພື່ອໃຫ້ຂ້ອຍເບິ່ງ ເພື່ອໃຫ້ຂ້ອຍແນະນຳໃຫ້ກໍໄດ້ເນາະ. DMN ເພັດ ຍິນດີຊັບພອດແກ້ໄຂບັນຫາໃຫ້ເນາະ. ເອົາ ຝາກໄວ້ປະມານນີ້ເນາະ, ຂັ້ນຕອນໃນການຖອນຫຼຽນຈາກ BX Trade ໄປ Binance ງ່າຍໆເນາະ. ດຽວໃນຄລິບວິດີໂອໜ້າ ຂ້ອຍຈະເອົາຫຼຽນທັງໝົດທີ່ຂ້ອຍຖອນມາເນຍ ໄປຂາຍໃນ Binance 100 ປາຍລ້ານ ຖອນໄດ້ແທ້ບໍ່? ດຽວເຈີກັນໃນຄລິບວິດີໂອຕໍ່ໄປ.